ວັນທີ 19 ມີນາ 2026 ຫ້ອງວ່າການສຳນັກງານນາຍົກລັດຖະມົນຕີ ອອກແຈ້ງການສະບັບເລກທີ 366/ຫສນຍ ເລື່ອງການຈັດຕັ້ງຜັນຂະຫຍາຍຄຳສັ່ງເລກທີ 40/ນຍ ຂອງທ່ານນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟວ່າ ເຫັນດີຕາມມາດຕະການທີ່ກະຊວງສຶກສາທິການ ແລະ ກິລາສະເໜີມາຄື: ໜຶ່ງ, ມອບໃຫ້ກະຊວງສຶກສາທິການ ແລະ ກິລາ ອອກມາດຕະການ ແລະ ແຈ້ງໃຫ້ສະຖານການສຶກສາທັງພາກລັດ ແລະ ເອກະຊົນໃນຂອບເຂດທົ່ວປະເທດຄື: ມາດຕະການສະເພາະໜ້າ, ໃຫ້ສະຖານການສຶກສາກ່ອນໄວຮຽນ, ສາມັນສຶກສາທັງພາກລັດ ແລະ ເອກະຊົນ ປັບປຸງໄລຍະເວລາການຮຽນການສອນ, ຫຼຸດຜ່ອນຈຳນວນມື້ຮຽນຕໍ່ອາທິດ ຈາກປົກກະຕິ 5 ວັນຕໍ່ອາທິດ ມາເປັນ 3 ວັນຕໍ່ອາທິດ, ໂດຍໃຫ້ຮັກສາຫຼັກສູດການຮຽນການສອນໄວ້ຄືເກົ່າ, ໂດຍເລື່ອນມື້ປິດສົກຮຽນອອກໄປຕື່ມກ່ອນຕາມສະພາບຕົວຈິງ. ໃຫ້ສະຖານການສຶກສາສ້າງຄູ, ອາຊີວະສຶກສາ ແລະ ການສຶກສາຊັ້ນສູງ ທັງພາກລັດ ແລະ ເອກະຊົນ ປັບປຸງຕາຕະລາງການຮຽນການສອນໃຫ້ຮຽນເຕັມມື້ທັງພາກເຊົ້າ ແລະ ພາກບ່າຍ ແລະ ຫຼຸດຈຳນວນມື້ຮຽນລົງຈາກປົກກະຕິ 5 ວັນຕໍ່ອາທິດ ມາເປັນ 3 ວັນຕໍ່ອາທິດ. ສຳລັບຄູອາຈານທີ່ບໍ່ມີຊົ່ວໂມງສອນ ແມ່ນໃຫ້ຜັດປ່ຽນກັນມາປະຈຳການ. ມາດຕະການລະດັບກາງ, ຖ້າຫາກສະພາບການເພີ່ມຄວາມຮຸນແຮງ ແລະ ແກ່ຍາວ, ແມ່ນໃຫ້ຈັດການຮຽນການສອນແບບທາງໄກ ຫຼືວ່າຮຽນອອນລາຍ ຢູ່ຕາມໂຮງຮຽນ ແລະ ສະຖາບັນການສຶກສາທີ່ມີເງື່ອນໄຂສະດວກ. ສ່ວນໂຮງຮຽນທີ່ບໍ່ມີຄວາມພ້ອມທາງດ້ານພື້ນຖານໂຄງລ່າງ ແລະ ເຕັກນິກນັ້ນ, ແມ່ນໃຫ້ໂຈະການຮຽນການສອນເປັນການຊົ່ວຄາວ. ສອງ, ມອບໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ ກວດຄວາມພ້ອມ ແລະ ຄຸນນະພາບຂອງສັນຍານອິນເຕີເນັດ ກໍຄືອຸປະກອນທີ່ຈຳເປັນຈຳນວນໜຶ່ງ ເພື່ອສະໜອງໃຫ້ບັນດາໂຮງຮຽນ ແລະ ສະຖານການສຶກສາເຂົ້າໃນວຽກງານການຮຽນການສອນທາງໄກ ຫຼືວ່າຮຽນອອນລາຍ. ສະນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.